ບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ນີ້ກໍພົບກັນຄືເກົ່າ ເຊັ່ນເກົ່າເຊັ່ນເຄີຍເດີ ສະຖານທີ່ເດີມເນາະພີ່ນ້ອງເນາະ. ຄລິບເກົ່າໆກໍອົດທົນເບິ່ງນຳກັນແດ່ເດີພີ່ນ້ອງເດີ, ຊ່ວຍສະໜັບສະໜູນແດ່ເນາະ. ມັນບໍ່ມີຫຍັງເອົາລົງເນາະພີ່ນ້ອງເນາະ, ບໍ່ມີຫຍັງຖ່າຍເດີພີ່ນ້ອງເດີ, ຊ່ວຍຊັບພອດໃຫ້ແດ່ເນາະ, ຂອບອົກຂອບໃຈເນາະ. ເບິ່ງອັນເກົ່າໆໄປກ່ອນເນາະພີ່ນ້ອງເນາະ, ຖ້າຄຶດອອກ ຫຼືວ່າມີອັນໃໝ່ໆ ສິ່ງໃໝ່ໆ ຈຶ່ງຊິອັບເດດໃຫ້ເບິ່ງເນາະພີ່ນ້ອງເດີ. ເພາະວ່າຕາມວິຖີຊີວິດບ້ານນອກບ້ານນາເຮົານີ້ແຫຼະພີ່ນ້ອງ, ຢູ່ກັບໄຮ່ກັບນາ ກັບຮົ້ວກັບສວນ ກັບງົວກັບຄວາຍນະພີ່ນ້ອງເດີ, ບໍ່ມີຫຍັງຫຼາຍ ເພາະວ່າເປັນຄົນຫາເຊົ້າກິນຄ່ຳເນາະ, ຫາເຊົ້າກິນຄ່ຳເນາະພີ່ນ້ອງເນາະ. ຕາມວິຖີຊີວິດບ້ານນອກບ້ານນາເຮົາ ຊາວຊົນນະບົດນີ້ພີ່ນ້ອງ, ຢູ່ກັບງົວກັບຄວາຍ ຢູ່ກັບທຳມະຊາດ ຫາປູຫາປາພີ່ນ້ອງ, ໃຊ້ຊີວິດແບບບ້ານໆ ຫາຢູ່ຫາກິນຕາມທຳມະຊາດເດີພີ່ນ້ອງເດີ. ຢູ່ກັບທົ່ງໄຮ່ທົ່ງນາ ຮົ້ວສວນ ປູກພືດຜັກເນາະພີ່ນ້ອງເນາະ, ລ້ຽງງົວລ້ຽງຄວາຍໄປນຳ ຕາມວິຖີຊີວິດບ້ານນອກບ້ານນາເຮົາພີ່ນ້ອງ. ເກືອງົວເດີພີ່ນ້ອງເດີ, ເອົາເກືອໃຫ້ງົວກິນເນາະ. ບໍ່ມີຫຍັງຫຼາຍພີ່ນ້ອງ, ມີແຕ່ເທົ່ານີ້ແຫຼະ ການກະເສດເນາະພີ່ນ້ອງເນາະ, ກະເສດບ້ານນອກບ້ານນາເຮົາ ລ້ຽງງົວລ້ຽງຄວາຍນີ້ແຫຼະ ອາຊີບຫຼັກກະເສດເນາະ. ບໍ່ມີຫຍັງຫຼາຍ ບໍ່ຄືຢູ່ໃນຕົວເມືອງເນາະພີ່ນ້ອງເດີ. ບ້ານນອກບ້ານນາເຮົານີ້ກິນສາບງົວສາບຄວາຍເນາະ, ຢູ່ກັບໄຮ່ກັບນາ ກັບຝູງງົວຝູງຄວາຍນະພີ່ນ້ອງ, ຢູ່ກັບທຳມະຊາດ ລົມພັດເຢັນໆເນາະພີ່ນ້ອງເນາະ. ບໍ່ມີຫຍັງເຮັດ ບໍ່ມີວຽກເນາະພີ່ນ້ອງເນາະ, ກໍເລີຍມາເຮັດກ່ຽວກັບກະເສດນີ້ແຫຼະ, ຈັກຊິໄດ້ສ່ຳໃດເນາະພີ່ນ້ອງເນາະ, ລ້ຽງໄປຕາມທຳມະຊາດນັ້ນແຫຼະເນາະ. ໃຊ້ໃນຍາມຈຳເປັນເນາະ. ມາຮອດນີ້ຄລິບກໍໄດ້ຈົບລົງເດີພີ່ນ້ອງເດີ, ຂອບໃຈຫຼາຍໆເນາະ, ບາຍບາຍ.